ເປັນເນັດໄອດອລ ຄືບໍ່ຊື້ລົດໃຫຍ່ຂັບໄປໃສ ເຫັນແຕ່ຂີ່ລົດຈັກເກົ່າໆຕະຫຼອດ. ໂອ້ ເຈົ້າກໍຊ່າງເວົ້າເນາະ ຂ້ອຍກໍເບິດຄຳຊິເວົ້ານຳເຈົ້າແຫຼະ. ຂ້ອຍບໍ່ມີ ຊິໃຫ້ຂ້ອຍຊື້ແນວໃດ? ບໍ່ແມ່ນຊິເປັນເນັດໄອດອລແລ້ວຂ້ອຍລະມີເງິນ. ຂ້ອຍເປັນເນັດໄອດອລກໍອີ່ຫຍັງ? ຂ້ອຍກໍບໍ່ໄດ້ຮູ້ວ່າຕົວເອງຊິເປັນເນັດໄອດອລຫຍັງ. ຂ້ອຍຍັງເປັນຄົນເກົ່າຜູ້ເດີມ ຂ້ອຍຢູ່ເຮືອນເກົ່າໆ ຂ້ອຍນັ້ນຂາດໆ ຄົນນີ້ແຫຼະ. ຖາມວ່າຄັນຂ້ອຍມີລົດມີເງິນໄປຊື້ ຂ້ອຍກໍຢາກຊື້ແຫຼະ ກໍມາຄ່ອຍໃຫ້ຂ້ອຍແດ່. ຂ້ອຍບໍ່ມີປັນຍາດອກ. ລົດຈັກກໍຫ້າງຄັນເກົ່ານີ້ແຫຼະ ໄປໃສກໍໄດ້ ກໍຂີ່ລົດຈັກຫ້າງຄັນເກົ່ານີ້ແຫຼະ. ໂອ້ຍເນາະ ເຈົ້າກໍຕິດຕາມຊີວິດຂ້ອຍດີຄັກແນ່ເນາະ ເຈົ້າກໍໄດ້ເນາະ. ຂ້ອຍກໍຢາກຂີ່ຢູ່ລົດໃຫຍ່ ເຈົ້າກໍເຮັດແນວໃດກໍໄດ້ຕົວະ ສະໜັບສະໜູນຂ້ອຍໄດ້ ຄັນຢາກເຫັນຂ້ອຍຂີ່ນະ. ຂີ່ເປັນຢູ່ເດ້ ຂ້ອຍກໍເປັນໂຊເຟີລົດ ຂັບລົດດຳຢູ່ແຕ່ກ່ອນກໍໄດ້ນະ ກໍພໍຂັບເປັນຢູ່ ຄັນມີເງິນຊື້ນຳເຂົານະ. ກໍຍ້ອນໝົດປັນຍານີ້ແຫຼະທຸກຄົນເອີຍເນາະ. ສຸເຈົ້າກໍຢ່າມາຊ້ຳປົມຂ້ອຍຫຼາຍ ຮູ້ວ່າຂ້ອຍຫາເງິນບໍ່ມີປັນຍາຂີ່ແລ້ວກໍໄດ້ຫັ້ນນະ. ກໍຢາກຂີ່ຫັ້ນແຫຼະ ບໍ່ແມ່ນບໍ່ຢາກຂີ່ດອກ. ຄັນມີເງິນໃຜກໍຢາກຊື້ເດ້ເນາະ ແນວຂີ່ສະບາຍ ບໍ່ໄດ້ຕາກແດດຕາກຝົນເນາະທຸກຄົນເນາະ ໃຜກໍມັກຫັ້ນແຫຼະ. ແຕ່ມັນບໍ່ມີ ຂ້ອຍກໍບໍ່ຮູ້ເຮັດຈັ່ງໃດເດ້ ມັນບໍ່ມີ. ຍອມຄົນເຮົາ ຂີ່ລົດຈັກຄັນເກົ່ານັ້ນແຫຼະ. ຢາກຂີ່ຢູ່ດອກລົດໃຫຍ່ນຳເຂົາ ຈັກຊິເຮັດແນວໃດຊິໄດ້ຂີ່ ເຮັດແນວໃດຊິມີນຳເຂົາ. ກໍພະຍາຍາມຫາ ກໍຍັງພະຍາຍາມທຸກຢ່າງຢູ່ແຫຼະນີ້ ພະຍາຍາມສ່ຳໃດກໍຕົ້ນທຶນເຮົາສ່ຳນີ້ເນາະ ຊິໃຫ້ມັນມີຄືເຂົາ ມັນກໍເປັນໄປບໍ່ໄດ້ ຊິມີໄວປານນັ້ນ. ເຮັດໄປ ຄັນບຸນວາສະໜາຫາກດີ ທາງໜ້າມີບຸນວາສະໜາເຖິງ ມັນຫາກຊິໄດ້ຂີ່ນຳເຂົາດອກ. ຄັນບຸນວາສະໜາບໍ່ເຖິງກໍແລ້ວ ຖ້າລູກຖ້າຫຼານພຸ້ນແຫຼະ ມີປັນຍາຈັ່ງຄ່ອຍໄດ້ຂີ່ນຳລູກນຳຫຼານພຸ້ນແຫຼະ. ເຮົາສ້າງໄດ້ສ່ຳໃດ ເຮົາກໍໄດ້ສ່ຳນັ້ນ. ເຮົາກໍພະຍາຍາມຢາກເຮັດໃຫ້ມັນດີຫັ້ນແຫຼະ ແຕ່ມັນເຮັດບໍ່ໄດ້ ກໍບໍ່ຮູ້ເຮັດຈັ່ງໃດແລ້ວເນາະທຸກຄົນ. ເຈົ້າກໍຢ່າສ່ອງຊີວິດຂ້ອຍຫຼາຍ ຂ້ອຍກໍເປັນຕົວເອງ ຂ້ອຍຍັງບໍ່ໄດ້ສ່ອງຕົວເອງປານນັ້ນ. ຂ້ອຍເປັນເຈົ້າຂອງແທ້ໆ ຂ້ອຍຍັງບໍ່ໄດ້ສ່ອງຕົວເອງປານນັ້ນ. ເຈົ້າກໍມາສ່ອງຄັກສ່ອງແນ່ຊີວິດຂ້ອຍເນາະ. ຮູ້ຮອດຂ້ອຍຂີ່ລົດຈັກສີແດງສີຫຍັງໄປຫັ້ນແຫຼະ. ລົດຈັກອີ່ຫ້າງຂ້ອຍນີ້ແຫຼະ ຂ້ອຍຊື້ຫຼາຍປີແລ້ວ ຂີ່ປະຢັດຂີ່ຢູ່ນີ້. ແປງໄປແປງມາຢາກຊື້ລົດຈັກຄັນໃໝ່ກໍບໍ່ມີປັນຍາຢູ່ນີ້. ໃຜບໍ່ຢາກໄດ້ຄັນໃໝ່ຄັນດີຄັນງາມນຳເຂົາເນາະ ແຕ່ມັນເຮັດບໍ່ໄດ້ເດ້ ເຮົາບໍ່ມີເງິນເດ້ຊັ້ນນະ. ພໍ່ແມ່ເຮົາກໍລູກຊາວສວນ ຊາວໄຮ່ຊາວສວນເນາະ ພໍ່ກໍບໍ່ໄດ້ມີຫຍັງໃຫ້ ເຮົາຫາເອງທຸກຢ່າງ ເຮັດໄດ້ຢູ່ໄດ້ກິນ ມັນກໍຖືວ່າບຸນແລ້ວນະ. ກໍຢາກໃຫ້ມີຫຼາຍກວ່ານີ້ຢູ່ດອກ ແຕ່ມັນມີບໍ່ໄດ້ກໍຈຳເປັນ. ຢ່າສ່ອງຫຼາຍເດີ ເວົ້າແບບນີ້ບໍ່ເປັນຫຍັງດອກ ແຕ່ຢ່າມາດ່າກັນກໍພໍແຫຼະ. ອັນນີ້ໂອເຄ ບໍ່ເປັນຫຍັງ ເຂົ້າໃຈເນາະ. ຂອບໃຈຫຼາຍໆທີ່ວ່າເຂົ້າມາຕຳໜິຕິເຕືອນຫັ້ນນະ. ກໍຊິພະຍາຍາມເຮັດທຸກຢ່າງໃຫ້ມັນດີກວ່າເກົ່າແຫຼະ. ຢາກໄດ້ຢູ່ດອກ ຂ້ອຍໂຄດຢາກໄດ້ ບໍ່ແມ່ນເຈົ້າບໍ່ຕ້ອງເວົ້າກໍໄດ້ ຄັນຂ້ອຍມີຂ້ອຍໄປເອົາຢູ່ແລ້ວ ຂ້ອຍຢາກໄດ້ແຮງຄັນຕອນນີ້. ນັ້ນແຫຼະ.